Thai Explorer. ວັດປ່າພູກ້ອນ ຈັງຫວັດອຸດອນ ປະເທດໄທ. ສະບາຍດີທຸກຄົນ, ມື້ນີ້ຂ້ອຍຊິພາທຸກຄົນໄປຢ້ຽມຊົມວັດປ່າພູກ້ອນຢູ່ທີ່ຈັງຫວັດອຸດອນ ປະເທດໄທ, ເຊິ່ງຈະເປັນແນວໃດ ຂໍໃຫ້ທຸກຄົນຮັບຊົມໄປນຳກັນ. ເຮົາອອກເດີນທາງຕັ້ງແຕ່ເຊົ້າຈາກອຸດອນເນາະ ເພື່ອເດີນທາງໄປທີ່ວັດປ່າພູກ້ອນ ເຊິ່ງໄກຈາກໂຕເມືອງອຸດອນປະມານ 112 ກິໂລແມັດ, ເຊິ່ງພວກເຮົາເດີນທາງດ້ວຍລົດໃຫຍ່ໄປເນາະ ເຊິ່ງໄປແມ່ນສະດວກສະບາຍຫຼາຍ. ເຮົາມາຮອດທາງເຂົ້າແລ້ວທຸກຄົນ. ອັນນີ້ຈະເປັນປ້າຍທີ່ຫ້າມຂາຍເລກເນາະ ຫຼືວ່າຫ້າມຂາຍຫວຍຢູ່ໃນວັດ. ເຮົາມາຮອດບ່ອນທີ່ວ່າຈອດລົດເນາະ ຈຸດໃຫຍ່ ເຊິ່ງເພິ່ນຈະມີເດີ່ນຈອດລົດກວ້າງຂວາງໃຫ້ ແລ້ວກໍມີຍາມທີ່ວ່າຄອຍທີ່ຈະກຳກັບການຈອດລົດຂອງແຕ່ລະຄົນເນາະ. ມາຮອດແລ້ວ ເຮົາກໍຈະມີບ່ອນທີ່ວ່າໄດ້ເຂົ້າໄປເນາະ ເຊິ່ງເຮົາຈະໄດ້ເສຍຄ່າໂດຍສານຄົນລະ 30 ບາດ ເພື່ອທີ່ຈະໄດ້ນັ່ງຕໍ່ລົດໂດຍສານທີ່ເພິ່ນບໍລິການໄວ້ໃຫ້ ເພາະວ່າການຂຶ້ນໄປວັດແມ່ນຂຶ້ນພູສູງ ຈະໄດ້ໃຊ້ລົດທີ່ເປັນລົດທີ່ວ່າເພິ່ນກຽມໄວ້ໃຫ້ເນາະ. ເຊິ່ງເຮົາຂຶ້ນມາແລ້ວ ເຮົາກໍຖ້າຄົນເຕັມແລ້ວ ເຮົາກໍອອກເດີນທາງ ເຊິ່ງຈະຂຶ້ນໄປພ້ອມກັນກັບຫຼາຍໆຄົນທີ່ເຂົ້າມາເນາະ. ທາງຂຶ້ນໄປວັດເພິ່ນແມ່ນສະດວກສະບາຍ ປູຢາງ ແບບວ່າທາງດີເລີຍທຸກຄົນ ແລະກະບັນຍາກາດແຄມທາງກໍຖືວ່າດີອີ່ຫຼີ ເພາະວ່າມັນຈະຂຽວດ້ວຍປ່າໄຜ່ ຕົ້ນໄມ້ໃຫຍ່ໆ. ເຮົາມາຮອດແລ້ວຈຸດຈອດລົດເນາະ ເຮົາກໍພາກັນລົງລົດຢູ່ນີ້ ລົດເພິ່ນກໍກັບໄປຄືເກົ່າ ເພື່ອບໍລິການຄົນອື່ນ. ເຮົາກໍມີແຕ່ພາກັນລົງລົດ ແລ້ວກໍພາກັນຂຶ້ນໄປຢ້ຽມຊົມວັດ. ເຂົ້າມານີ້ແລ້ວ ເຮົາຈະບໍ່ໄດ້ເສຍຄ່າຫຍັງເດີທຸກຄົນ ເຂົ້າມາວັດບໍ່ໄດ້ເສຍຫຍັງເນາະ. ຂັ້ນໄດຂຶ້ນເພິ່ນກະສູງທຸກຄົນ ເຊິ່ງຍ່າງຂຶ້ນກະເມື່ອຍເຕີບໜ້ອຍໜຶ່ງເນາະ. ຮອດຈຸດບໍລິເວນເດີ່ນວັດເນາະ ກໍຈະກວ້າງຂວາງ ເຊິ່ງສອງຟາກທາງກໍຈະມີທ້າວເວດສຸວັນ ແລ້ວກໍທ້າວເວລຸຫະຢູ່ທາງຂ້າງ ທີ່ວ່າປິ່ນໜ້າເຂົ້າຫາວັດ ເຊິ່ງເພິ່ນສ້າງເພື່ອວ່າເປັນຜູ້ທີ່ປ້ອງກັນ ປົກປ້ອງວັດວາອາຮາມຢູ່ທີ່ນີ້ເນາະ. ບໍລິເວນໜ້າວັດກໍຈະມີນາກເນາະ ໃຫຍ່ໆງາມໆ ຢູ່ສອງຟາກທາງ ເຊິ່ງແບບວ່າເບິ່ງແລ້ວໜ້າເກງຂາມອີ່ຫຼີທຸກຄົນ. ດຽວຈັກໜ່ອຍຊິພາທຸກຄົນເຂົ້າໄປເບິ່ງຊົມພະໃຫຍ່ຢູ່ໃນວັດເນາະ ເຊິ່ງເປັນພະທີ່ວ່າດັງທຸກຄົນ. ໂຕນີ້ ແຕ່ກ່ອນກໍບໍ່ຮູ້ຄືກັນເນາະ ແຕ່ວ່າມາເບິ່ງ ສຶກສາເບິ່ງ ໂອ້ ຮູ້ວ່າພະນີ້ເປັນພະຫີນອ່ອນທຸກຄົນ ທີ່ວ່ານຳຫີນອ່ອນມາຈາກປະເທດອີຕາລີເລີຍ ທີ່ວ່າເພິ່ນສ້າງນີ້. ບໍລິເວນຢູ່ພະໃຫຍ່ເນາະ ທຸກຄົນສາມາດຂາບໄຫວ້ບູຊາ ທູບທຽນ ດອກໄມ້ ຜ້າອາບນ້ຳຝົນຫຍັງຕ່າງໆທຸກຄົນ ເຊິ່ງເພິ່ນກໍມີບໍລິການໃຫ້ບູຊາຕາມແຕ່ສັດທາເນາະ ຈະບໍ່ໄດ້ກຳນົດເງິນ. ອັນນີ້ຈະເປັນດ້ານຫຼັງທຸກຄົນ ເພິ່ນຈະມີປ້າຍວາງສະແດງ ແບບວ່າການເລີ່ມກໍ່ສ້າງວັດຕ່າງໆ ຈົນຮອດສ້າງສຳເລັດທຸກຄົນ. ເຊິ່ງ ແລະ ຢູ່ຫຼັງພະໃຫຍ່ນີ້ເພິ່ນກໍຈະມີລວດລາຍສິລະປະຂອງຊາດຕ່າງໆຂອງພະພຸດທະເຈົ້າເນາະ ຫຼືວ່າເລື່ອງລາວໃນພຸດທະການຕ່າງໆ ທີ່ວ່າເພິ່ນແກະສະຫຼັກໃສ່ ຈະງາມອີ່ຫຼີທຸກຄົນ. ວັດແມ່ນກວ້າງ ກວ້າງອີ່ຫຼີທຸກຄົນ ພະກວ້າງໃຫຍ່ເນາະ. ເຮົາຍ່າງຈາກດ້ານຫົວຂອງເພິ່ນ ດ້ານສຽນເພິ່ນ ຈົນມາຮອດດ້ານພະບາດ ຫຼືວ່າຕີນຂອງເພິ່ນເນາະ. ເຊິ່ງຈະມີແຂກບາງຄົນເຂົາເຈົ້າຈະຍ່າງສາມຮອບເນາະ ເຊິ່ງຢູ່ໃນວັດເພິ່ນກໍຈະເປີດບົດສວດໃຫ້ເຮົາສວດນຳໄດ້. ດຽວຊິພາມາເບິ່ງດ້ານນອກທຸກຄົນ ເຊິ່ງຈະມີທາງຂັ້ນໄດ ຫຼືວ່າທາງຂຶ້ນນີ້ຫຼາຍໆດ້ານເລີຍທຸກຄົນ. ອັນນີ້ຈະເປັນຟາກເບື້ອງຊ້າຍເນາະ ທີ່ວ່າຂ້ອຍລອງຍ່າງຂຶ້ນເບິ່ງ ເຊິ່ງພື້ນກະເບື້ອງຕ່າງໆ ກໍຈະເປັນຫີນອ່ອນທຸກຄົນ ຈະເຢັນ ຢູ່ໃນວັດຈະເຢັນ. ອັນນີ້ເຮົາຈະຊົມເບິ່ງທາງດ້ານນອກເນາະ ເພິ່ນຈະມີຮູບປັ້ນພະ ແລ້ວກໍຈະມີລາຍຊື່ຜູ້ກໍ່ສ້າງ ລາຍຊື່ຕ່າງໆ ເຈົ້າພາບ ເຈົ້າສັດທາທີ່ວ່າ ອະນຸໂມທະນາຕ່າງໆ ຕິດຢູ່ທາງຟາກເບື້ອງເທິງທຸກຄົນ. ແລະ ທາງຂຶ້ນທຸກເບື້ອງ ທຸກຄົນຈະເຫັນວ່າມັນຈະມີພະຍານາກຢູ່ທຸກໆທາງເລີຍທຸກຄົນ. ອັນນີ້ແມ່ນທາງດ້ານລຸ່ມທຸກຄົນ, ອັນນີ້ເປັນເສົາອະໂສກເນາະ ທີ່ວ່າເພິ່ນຕັ້ງໄວ້ເນາະ ຂອງພະເຈົ້າອະໂສກມະຫາລາດ. ແລ້ວອັນນີ້ຈະເປັນຫີນອ່ອນທີ່ວ່າຕັ້ງລຽນຢູ່ທຸກຄົນ, ເຊິ່ງຈະມີຫຼາຍລູກເນາະ, ເຊິ່ງເຮົາຈັບເບິ່ງແຕ່ລະລູກນີ້ ອຸນຫະພູມບໍ່ຄືກັນເລີຍ. ອັນນີ້ເປັນດ້ານນອກເດີທຸກຄົນ ຢູ່ຂ້າງວັດເນາະ, ເຊິ່ງເຮົາຈະແນມເບິ່ງດ້ານນອກນີ້ ເຫັນທາງເບື້ອງຝັ່ງປະເທດລາວພ້ອມທຸກຄົນ. ອັນນີ້ເປັນດ້ານນອກ, ເຮົາແນມຢູ່ນີ້ຈະເຫັນວິວທາງປະເທດລາວຂອງເຮົາພ້ອມ. ແລ້ວບັດນີ້ເຮົານັ່ງລົດຕໍ່ມາເນາະ, ເພິ່ນບໍລິການຄືເກົ່າແຫຼະທຸກຄົນ. ໂຕນີ້ຈະເປັນຈຸດໜຶ່ງທີ່ເອີ້ນວ່າເປັນຈຸດຂອງອົງເຈດີໃຫຍ່ທຸກຄົນ. ໂຕນີ້ແມ່ນນັ່ງລົດລົງມາອີກຈາກວັດ ຈາກອົງພະໃຫຍ່ເນາະ. ໂຕນີ້ເປັນຈຸດທີ່ເຈດີ ເຮົາຈະຂຶ້ນມາ ຂັ້ນໄດແມ່ນຫຼາຍຂັ້ນອີ່ຫຼີທຸກຄົນ. ແລະ ອັນນີ້ຈະເປັນດ້ານໃນຂອງເຈດີ ເຊິ່ງຢູ່ທາງດ້ານໃນເພິ່ນຈະມີຮູບ ແບບວ່າຮູບປັ້ນເນາະ ຂອງພະອະລິຍະເຈົ້າຕ່າງໆເນາະ, ແບບວ່າພະດັງໆທີ່ຢູ່ໄທເນາະ, ບໍ່ວ່າຈະເປັນຫຼວງປູ່ໝັ້ນ ຫຼວງປູ່ຝັນ ອີ່ຫຍັງຕ່າງໆ ແມ່ນເພິ່ນມີປັ້ນໄວ້ຢູ່ໃນດ້ານໃນຂອງເຈດີ. ທັງພະສັງຄະລາດອີ່ຫຍັງຕ່າງໆ. ອັນນີ້ຈະເປັນຊັ້ນສອງອີກທຸກຄົນ, ຈະມີສອງຊັ້ນເນາະຂອງອົງເຈດີ. ໂຕນີ້ແມ່ນຊັ້ນສອງ, ເຮົາຂຶ້ນມາຊັ້ນສອງ ເຮົາກໍມາຂາບໄຫວ້ຕ່າງໆໄດ້ເບິດເນາະ, ທັງຊັ້ນໜຶ່ງ ຊັ້ນສອງ ແລ້ວກະມີຕູ້ບໍລິຈາກ, ເຮົາຢາກບໍລິຈາກກໍແລ້ວແຕ່ສັດທາຂອງເຮົາທຸກຄົນ. ອັນນີ້ແມ່ນດ້ານໃນຂອງເຈດີເນາະ. ແລ້ວເຮົາກະໄດ້ເດີນທາງກັບທຸກຄົນ, ເຊິ່ງມື້ນັ້ນຝົນຕົກ. ເຮົາເດີນທາງຕໍ່ໄປວັດຜາຕາກເສື້ອທຸກຄົນ, ແຕ່ວ່າບໍ່ໄດ້ອັດຄລິບ. ຂອບໃຈທຸກຄົນຫຼາຍໆທີ່ຮັບຊົມ. ຢ່າລືມກົດຕິດຕາມ, ກົດໄລ, ກົດແຊໃຫ້ແດ່ເດີ. ຂອບໃຈຫຼາຍໆ.